ເວົ້າເລື່ອງລາວກ່ຽວກັບນັອດເນາະ. ມື້ນັ້ນມາດາມເລັກກໍໄດ້ໄປເບິ່ງຕົວຈິງໂຄງການລູກຄ້າທີ່ມີບັນຫາເລື່ອງນັອດ. ສຳລັບຫຼາຍຄົນກໍແທັກຖາມມາດາມເລັກວ່າ ຄັນໂຄງການໂຮງແຮມຂອງມາດາມເລັກຫັ້ນນະ ໃຊ້ນັອດຍາວເທົ່າໃດ? ຂອງຂ້ອຍນະ ໃຊ້ນັອດຍາວ 70 ແມ່ນໂຕສັ້ນທີ່ສຸດ. ຫຼັງຈາກນັ້ນ ທີ່ຈິງນັອດທຳມະດາຂອງໂຄງການໂກດັງເນາະ ເຮົາຊິໃຊ້ 5.6 ໂຕນັອດກ່ຽວກັບການຍືດໃຫ້ມັນແຂງແຮງ ແລະ ຂອງໂຄງການໂຮງແຮມເຮົາຕ້ອງໃຊ້ 8.8 ໂຕນີ້ແມ່ນໂຕສຳຄັນ. ຕອນທີ່ວ່າລູກຄ້າມີແຜນທີ່ວ່າເຮັດໂຮງງານ ຫ້ອງການ ຕຶກສູງໆ ການເລືອກນັອດໃສ່ມັນສຳຄັນຫຼາຍ ເພາະວ່າໂຄງເບຕົງເນາະ ເຂົາບໍ່ໄດ້ໃສ່ນັອດ. ສຳຄັນແມ່ນເລື່ອງເຫຼັກ ເລື່ອງເຫຼັກມັນຖືກຫຼືບໍ່ ຖືກມາດຕະຖານ ຖືກຊາຍ ແລະ ເລື່ອງເບຕົງຖືກ MPA ຫຼືບໍ່. ການທີ່ວ່າເຮົາປະກົບເຂົ້າກັນດ້ວຍນັອດ ສັ້ນໆ ການໃຊ້ນັອດມັນສຳຄັນຫຼາຍ. ລູກຄ້າຕ້ອງຖາມຜູ້ຊ່ຽວຊານມີປະສົບການວ່າ ຄັນຫ້ອງການຕຶກສູງໆ 2 ຫາ 5 ຊັ້ນນີ້ ຄວນໃສ່ນັອດໂຕໃດໃຫ້ມັນຖືກຕ້ອງ ເພາະວ່າມີແຕ່ນັອດອັນດຽວມັນອອກໃນອະນາຄົດ ຈະເຮັດໃຫ້ໂຄງການ ຫຼືວ່າຊີວິດຂອງເຮົາອັນຕະລາຍ. ຢາກຮູ້ວັດສະດຸກໍ່ສ້າງທີ່ດີ ຢ່າລືມມາດາມເລັກ.